ຂໍໃຫ້ເຮົາມາໃຊ້ເວລາເພື່ອສຶກສາພະຄຳຂອງພະເຈົ້າດ້ວຍເທດສະໜາໃນຫົວຂໍ້ອະນາຄົດຂອງພວກເຮົາ ແລະ ຄຳທຳນວາຍ. ອະນາຄົດຂອງຜູ້ທີ່ເຊື່ອໃນພະເຈົ້າຈະເປັນແນວໃດ? ເມື່ອພະຍາຍາມເຮັດບາງສິ່ງ ພວກເຂົາຈະລົ້ມເຫຼວບໍ່? ກ່ຽວກັບອະນາຄົດຂອງພວກເຮົານັ້ນ, ພະເຈົ້າໄດ້ຊົງປະທານພະຄຳຢ່າງຫຼວງຫຼາຍຢູ່ໃນພະຄຳພີໃຫ້ແກ່ພວກເຮົາ. ພະອົງໄດ້ຊົງຈັດຕຽມໂລກທີ່ຈະບໍ່ມີຄວາມຕາຍອີກຕໍ່ໄປ. ໂລກນັ້ນຈະເຕັມດ້ວຍຄວາມຊົມຊື່ນຍິນດີ, ຄວາມສຸກ ແລະ ການຮ້ອງເພງ. ອັກຄະທູດໂຢຮັນໄດ້ເຫັນນິມິດ ແລະ ໄດ້ບັນທຶກມັນໄວ້ໃນພະຄຳພີ. ມີບັນທຶກໄວ້ໃນປຶ້ມພະນິມິດວ່າ ພະເຈົ້າໄດ້ຊົງຈັດຕຽມໂລກອັນຮຸ່ງເຮືອງທີ່ເຕັມດ້ວຍຄວາມສຸກ, ຄວາມງົດງາມ ແລະ ຄວາມເລິກລັບທີ່ບໍ່ສາມາດພັນລະນາໄດ້ ໃຫ້ແກ່ພວກເຮົາຜູ້ທີ່ເປັນບັນດາລູກແຫ່ງສະຫວັນ. ເມື່ອພະເຢຊູຊົງສະເດັດມາສູ່ໂລກນີ້ເມື່ອ 2000 ປີກ່ອນ, ພະອົງໄດ້ຊົງກ່າວອີກວ່າ, ໃນຜາສາດແຫ່ງພະບິດາຂອງເຮົາມີບ່ອນຢູ່ຫຼາຍບ່ອນ. ພະເຢຊູຍັງໄດ້ຊົງບອກໃຫ້ພວກເຮົາຮູ້ວ່າພະອົງຊົງກຳລັງໄປສະຫວັນເພື່ອຈັດຕຽມສະຖານທີ່ໜຶ່ງໄວ້ໃຫ້ພວກເຮົາ. ສະຖານທີ່ທີ່ພະເຈົ້າຊົງຈັດຕຽມໄວ້ໃຫ້ພວກເຮົາເປັນສະຖານທີ່ແບບໃດ? ໂລກທີ່ງົດງາມ ແລະ ສະຫງ່າງາມທີ່ບໍ່ສາມາດປຽບທຽບກັບຊີວິດໃນປັດຈຸບັນໄດ້ ໄດ້ຖືກຈັດຕຽມໄວ້ໃຫ້ພວກເຮົາແລ້ວ. ເພື່ອສຳເລັດສິ່ງນີ້, ພະເຈົ້າຍັງໄດ້ຊົງຮວບຮວມຄຳທຳນວາຍຢ່າງຫຼວງຫຼາຍໄວ້ໃນພະຄຳພີ. ຜູ້ຄົນສືບຕໍ່ຊອກຫາອະນາຄົດຂອງຕົນດ້ວຍຄວາມສິ້ນຫວັງ, ປະສົບພຽງແຕ່ຄວາມຍາກລຳບາກ, ຄວາມຫຍຸ້ງຍາກ ແລະ ຄວາມທຸກທໍລະມານທີ່ພວກເຂົາຕ້ອງປະເຊີນ. ດ້ວຍເຫດນີ້ຜູ້ຄົນຈຶ່ງມັກເວົ້າວ່າບໍ່ມີອະນາຄົດ, ມີແຕ່ຄວາມມືດມົວຢູ່ຂ້າງໜ້າ. ເນື່ອງຈາກພະເຈົ້າໄດ້ຊົງຈັດຕຽມອະນາຄົດທີ່ສະຫວ່າງໄສວໄວ້ໃຫ້ພວກເຮົາ, ພວກເຮົາຈຶ່ງບໍ່ຄວນໃຊ້ຄຳເວົ້າເຊັ່ນນີ້ແມ່ນບໍ່? ມື້ນີ້, ກ່ຽວກັບເລື່ອງນີ້ ຂໍໃຫ້ເຮົາມາເບິ່ງພະຄຳຂອງພະເຈົ້າທີ່ມີບັນທຶກໄວ້ໃນເອຊາຍາບົດທີ 14. ຂໍໃຫ້ມາເບິ່ງໃນເອຊາຍາບົດທີ 14 ຂໍ້ທີ 24. ເບິ່ງໃນຂໍ້ທີ 24. ພະຜູ້ເປັນເຈົ້າອົງຊົງລິດອຳນາດຍິ່ງໃຫຍ່ໄດ້ສາບານວ່າ, ພະເຈົ້າບໍ່ໄດ້ຊົງສາບານເລື້ອຍໆ, ນັ້ນບໍ່ແມ່ນຄຳເວົ້າທົ່ວໄປໃນພະຄຳຂອງພະອົງ. ບັດນີ້ຂໍໃຫ້ເຮົາມາພິຈາລະນາຢ່າງລະອຽດໃນສິ່ງທີ່ພະອົງໄດ້ຊົງກ່າວຕໍ່ໄປ, ເພາະມັນຕ້ອງເປັນສິ່ງທີ່ສຳຄັນຫຼາຍ. ພະຜູ້ເປັນເຈົ້າອົງຊົງລິດອຳນາດຍິ່ງໃຫຍ່ໄດ້ສາບານວ່າ, ສິ່ງທີ່ເຮົາໄດ້ວາງແຜນໄວ້ແລ້ວ ຈະເປັນແນວໃດ, ຈະຕ້ອງເກີດຂຶ້ນ. ພະເຈົ້າໄດ້ຊົງສາບານວ່າມັນຈະຕ້ອງເກີດຂຶ້ນຢ່າງແນ່ນອນ. ຖ້າຢ່າງນັ້ນ, ພະຄຳພີທັງ 66 ເຫຼັ້ມເປັນພະຄຳຂອງໃຜ? ພວກມັນແມ່ນພະຄຳຂອງພະເຈົ້າ ແລະ ຄວາມຄິດຂອງພະເຈົ້າບໍ່ແມ່ນບໍ? ພະເຈົ້າຍັງຊົງປາດຖະໜາທີ່ຈະສຳເລັດພະຄຳເຫຼົ່ານີ້ດ້ວຍການບໍລິຫານຈັດການຂອງພະອົງ. ດ້ວຍເຫດນີ້, ພະຄຳພີຈຶ່ງບັນຈຸຄວາມຄິດ ແລະ ການບໍລິຫານຈັດການຂອງພະເຈົ້າ. ຂໍໃຫ້ເຮົາມາເບິ່ງຂໍ້ທີ 24 ນຳກັນອີກ. ພະຜູ້ເປັນເຈົ້າອົງຊົງລິດອຳນາດຍິ່ງໃຫຍ່ໄດ້ສາບານວ່າ, ສິ່ງທີ່ເຮົາໄດ້ວາງແຜນໄວ້ແລ້ວຈະຕ້ອງເກີດຂຶ້ນ, ສິ່ງທີ່ເຮົາໄດ້ຕັ້ງໃຈໄວ້ແລ້ວຈະເປັນແນວໃດ, ເຮົາຈະຕ້ອງເຮັດ. ສະນັ້ນ, ຖ້າພະເຈົ້າຊົງສັນຍາວ່າຈະຊົງປະທານອານາຈັກສະຫວັນທີ່ນິລັນ, ອະນາຄົດທີ່ສະຫວ່າງໄສວ ແລະ ຄວາມຊົມຊື່ນຍິນດີຢ່າງເຕັມລົ້ນໃນທຸກໆມື້ແກ່ພວກເຮົາແລ້ວ, ທຸກສິ່ງກໍຈະກາຍເປັນຈິງຢ່າງແນ່ນອນ. ພະສັນຍາຂອງພະເຈົ້າແມ່ນແຕກຕ່າງຈາກຄຳສັນຍາທີ່ວ່າງເປົ່າ, ທີ່ເວົ້າອອກມາໃນຈິນຕະນາການ ຫຼື ພາບລວງຕາຢ່າງສິ້ນເຊີງ, ບໍ່ແມ່ນບໍ? ແມ່ນວ່າມະນຸດຄົນໜຶ່ງສາບານ, ຄົນອື່ນກໍຄວນເຊື່ອໃນສິ່ງທີ່ລາວເວົ້າ, ແຕ່ໃນທີ່ນີ້ແມ່ນໃຜໄດ້ສາບານ? ພະເຈົ້າໄດ້ຊົງສາບານ. ພວກເຮົາຜູ້ເປັນບັນດາລູກແຫ່ງສະຫວັນຕ້ອງເຊື່ອຢ່າງແທ້ຈິງວ່າສິ່ງທັງໝົດເຫຼົ່ານີ້ຈະຕ້ອງສຳເລັດຢ່າງແນ່ນອນ. ດ້ວຍຄວາມເຊື່ອທີ່ໜັກແໜ້ນດັ່ງເຊັ່ນນັ້ນ, ພວກເຮົາຕ້ອງແລ່ນໄປສູ່ລາງວັນທີ່ພະເຈົ້າໄດ້ຊົງສັນຍາວ່າຈະຊົງປະທານໃຫ້ແກ່ພວກເຮົາຢ່າງພາກພຽນ. ກ່ອນອື່ນ, ຂໍໃຫ້ເຮົາມາເບິ່ງພະຄຳຂອງພະເຈົ້າໃນປຶ້ມພະນິມິດບົດທີ 21 ກ່ຽວກັບອະນາຄົດຂອງພວກເຮົາ. ພະນິມິດບົດທີ 21. ຂໍໃຫ້ເຮົາມາເບິ່ງໃນປຶ້ມພະນິມິດບົດທີ 21 ຂໍ້ທີ 4. ພະອົງຈະເຊັດນ້ຳຕາທຸກຢົດຈາກຕາຂອງພວກເຂົາ. ຄວາມຕາຍຈະບໍ່ມີອີກຕໍ່ໄປ, ຄວາມໂສກເສົ້າ, ການຮ້ອງໄຫ້ ແລະ ຄວາມເຈັບປວດຈະບໍ່ມີອີກຕໍ່ໄປ. ສິ່ງເກົ່າແກ່ໄດ້ສູນຫາຍໄປແລ້ວ. ພວກເຮົາສາມາດເວົ້າໄດ້ວ່າໂລກນີ້ເຮັດບົດບາດເປັນຕົວຢ່າງຂອງໂລກອະນາຄົດຂອງພວກເຮົາ ທີ່ພະເຈົ້າໄດ້ຊົງສັນຍາວ່າຈະຊົງຈັດຕຽມໄວ້ໃຫ້ພວກເຮົາ. ອີກເທື່ອໜຶ່ງ ແລ້ວຈະເກີດຫຍັງຂຶ້ນ? ຈະບໍ່ມີຄວາມຕາຍ. ຕໍ່ໄປຈະເກີດຫຍັງຂຶ້ນ? ຈະບໍ່ມີຄວາມໂສກເສົ້າ. ຕໍ່ໄປຈະເກີດຫຍັງຂຶ້ນ? ຈະບໍ່ມີການຮ້ອງໄຫ້ ແລະ ຈະບໍ່ມີຄວາມເຈັບປວດອີກ. ນີ້ແມ່ນໂລກທີ່ພະອົງຊົງກຳລັງຈັດຕຽມໄວ້ໃຫ້ພວກເຮົາ. ຢູ່ໃນໂລກນີ້, ພວກເຮົາກຳລັງດຳເນີນຊີວິດຢູ່ໃນໂລກທີ່ມີຄວາມເຈັບປວດຫຼາຍ, ຄວາມທຸກທໍລະມານ, ຄວາມລຳບາກ ແລະ ຄວາມທຸກໃຈ. ແຕ່ອານາຈັກຂອງພະເຈົ້າທີ່ພວກເຮົາຈະໄປນັ້ນເປັນສະຖານທີ່ທີ່ບໍ່ມີຄວາມເຈັບປວດ ຫຼື ຄວາມທຸກທໍລະມານ, ຄວາມໂສກເສົ້າ ຫຼື ຄວາມເສຍໃຈ. ເພື່ອອະທິບາຍລາຍລະອຽດເພີ່ມເຕີມ, ພະເຈົ້າຈຶ່ງຊົງກ່າວວ່າ ພະອົງຈະຊົງອະນຸຍາດໃຫ້ພວກເຮົາມີຊີວິດທີ່ເຕັມດ້ວຍຄວາມຊົມຊື່ນຍິນດີ, ຄວາມສຸກ ແລະ ຄວາມຕື່ນເຕັ້ນ. ໃນໂລກທີ່ພວກເຮົາຈະບໍ່ເຖົ້າແກ່ ຫຼື ກາຍເປັນຜູ້ເຖົ້າ ແລະ ບ່ອນທີ່ຈະບໍ່ມີການຈຳກັດເວລາ ແລະ ບໍ່ຈຳກັດຂອບເຂດ. ນີ້ແມ່ນແຜນການຂອງໃຜ? ແມ່ນແຜນຂອງພະເຈົ້າ ແລະ ຄວາມຄິດຂອງພະເຈົ້າ. ພະຜູ້ເປັນເຈົ້າອົງຊົງລິດອຳນາດຍິ່ງໃຫຍ່ໄດ້ສາບານວ່າ ສິ່ງທີ່ເຮົາໄດ້ວາງແຜນໄວ້ແລ້ວ ຈະເປັນແນວໃດ ຈະຕ້ອງເກີດຂຶ້ນ, ສິ່ງທີ່ເຮົາໄດ້ຕັ້ງໃຈໄວ້ແລ້ວ ຈະເປັນແນວໃດ ເຮົາຈະຕ້ອງເຮັດ. ອະນາຄົດຂອງພວກເຮົາຈະເປັນດັ່ງເຊັ່ນນີ້. ພະເຈົ້າບໍ່ໄດ້ຊົງປະກາດພຽງແຕ່ເທື່ອດຽວ, ແຕ່ຍັງຊົງສາບານຊ້ຳແລ້ວຊ້ຳອີກວ່າ ພະອົງຈະຊົງເຮັດໃຫ້ມັນເກີດຂຶ້ນຢ່າງແນ່ນອນ. ພວກເຮົາມັກຈະສຸມໃສ່ພຽງແຕ່ວ່າພວກເຮົາເປັນໃຜໃນມື້ນີ້ ແລະ ສະຖານະການທີ່ພວກເຮົາພົບຢູ່ໃນຂະນະນີ້. ແລະ ດ້ວຍມຸມມອງທີ່ຈຳກັດນັ້ນ, ພວກເຮົາໄດ້ພາຕົວເອງໄປສູ່ຄວາມບໍ່ພໍໃຈ, ການຈົ່ມ ແລະ ຄວາມທຸກທໍລະມານ. ຢ່າງໃດກໍຕາມ, ພວກເຮົາບໍ່ຕ້ອງປ່ອຍໃຫ້ຕົນເອງຕົກຢູ່ໃນສະຖານະການທີ່ເຈັບປວດດັ່ງເຊັ່ນນັ້ນ, ນີ້ບໍ່ຄວນເປັນຊີວິດໃນອະນາຄົດຂອງພວກເຮົາ. ຖ້າພວກເຮົາບໍ່ໄດ້ເຂົ້າຮ່ວມໃນສະຖານທີ່ທີ່ວິເສດນັ້ນ, ສະຖານທີ່ທີ່ໜ້າຫຼົງໄຫຼນັ້ນ ແລະ ໂລກທີ່ໜ້າອັດສະຈັນນັ້ນ, ມັນຈະໂຊກຮ້າຍຫຼາຍສ່ຳໃດ. ຂໍໃຫ້ເຮົາມາສືບຕໍ່ໃນຂໍ້ທີ 5. ມາເບິ່ງໃນຂໍ້ທີ 5. ແລ້ວຜູ້ທີ່ນັ່ງຢູ່ເທິງບັນລັງກໍໄດ້ກ່າວວ່າ, ບັດນີ້ພະອົງຈະຊົງເຮັດຫຍັງ? ເຮົາໄດ້ສ້າງທຸກສິ່ງຂຶ້ນໃໝ່. ພວກເຮົາຈະບໍ່ໄດ້ອາໄສຢູ່ໃນຮູບແບບນີ້, ແຕ່ພວກເຮົາຈະອາໄສຢູ່ໃນໂລກໃໝ່. ພະເຈົ້າໄດ້ຊົງກ່າວວ່າເນື້ອໜັງ ແລະ ເລືອດຈະບໍ່ສາມາດເຂົ້າໄປໃນໂລກແຫ່ງຈິດວິນຍານນັ້ນໄດ້. ທຸກສິ່ງຈະຖືກຟື້ນຟູຂຶ້ນໃໝ່. ແລະ ພະອົງກ່າວແກ່ຂ້າພະເຈົ້າອີກວ່າ, ຈົ່ງຂຽນໄວ້ດ້ວຍວ່າຄຳເຫຼົ່ານີ້ເປັນຄວາມຈິງ ແລະ ເປັນທີ່ເຊື່ອຖືໄດ້. ພະເຈົ້າຊົງກຳລັງນຳພາພວກເຮົາໄປສູ່ໂລກນີ້. ຂໍໃຫ້ມາເບິ່ງໃນຂໍ້ທີ 7. ຂໍໃຫ້ເຮົາມາເບິ່ງໃນຂໍ້ທີ 7. ພວກທີ່ໄດ້ໄຊຊະນະຈະໄດ້ຮັບສິ່ງນີ້ຈາກເຮົາຄື, ເຮົາຈະເປັນພະເຈົ້າຂອງເຂົາ ແລະ ເຂົາຈະເປັນບຸດຂອງເຮົາ. ສ່ວນຄົນຂີ້ຢ້ານ, ຄົນທໍລະຍົດ, ຄົນປະພຶດສິ່ງໜ້າກຽດໜ້າຊັງ, ຜູ້ຂ້າຄົນ, ຄົນປະພຶດຜິດສິນທຳ, ຄົນໃຊ້ເວດມົນຄາຖາ, ຄົນຂາບໄຫວ້ຮູບເຄົາລົບ ແລະ ຄົນຂີ້ຕົວະທຸກຄົນ, ບ່ອນຢູ່ຂອງຄົນເຫຼົ່ານີ້ແມ່ນບຶງທີ່ໄໝ້ຢູ່ດ້ວຍໄຟປົນກັບມາດ, ເຊິ່ງເປັນຄວາມຕາຍຄັ້ງທີສອງ. ພວກເຮົາບໍ່ຄວນເປັນຄົນເຊັ່ນນັ້ນ, ແຕ່ພວກທ່ານ ແລະ ຂ້າພະເຈົ້າທຸກຄົນຄວນໄປສູ່ໂລກທີ່ສົດໃສ ແລະ ວິເສດທີ່ພະອົງໄດ້ຊົງສະແດງໃຫ້ພວກເຮົາເຫັນແທນ. ພວກທ່ານເຫັນດີນຳບໍ່? ຂໍໃຫ້ເຮົາຍ້າຍໄປບົດທີ 22. ບົດທີ 22 ຂໍ້ທີ 1. ແລ້ວທູດສະຫວັນຕົນນັ້ນກໍໄດ້ໃຫ້ຂ້າພະເຈົ້າເຫັນແມ່ນ້ຳແຫ່ງຊີວິດ ເປັນແມ່ນ້ຳທີ່ໃສດັ່ງແກ້ວ ມາຈາກບັນລັງຂອງພະເຈົ້າ ແລະ ຂອງລູກແກະພະເຈົ້າ ແລະ ໄຫຼລົງທາງກາງຖະໜົນຫົນທາງຂອງນະຄອນ. ແຕ່ລະຂ້າງຂອງແມ່ນ້ຳມີຕົ້ນໄມ້ແຫ່ງຊີວິດ ເຊິ່ງເກີດໝາກ 12 ຄັ້ງຕໍ່ປີ, ແຕ່ລະເດືອນເກີດໝາກເທື່ອໜຶ່ງ. ໃບຂອງຕົ້ນໄມ້ນີ້ໃຊ້ຮັກສາຊົນຊາດທັງຫຼາຍໃຫ້ດີພະຍາດ. ຢູ່ໃນນະຄອນນີ້ບໍ່ມີສິ່ງໃດທີ່ຕົກຢູ່ໃນຄຳສາບແຊ່ງຂອງພະເຈົ້າ, ບັນລັງຂອງພະເຈົ້າ ແລະ ຂອງລູກແກະພະເຈົ້າຈະຕັ້ງຢູ່ໃນນະຄອນນີ້, ແລະ ພວກຜູ້ຮັບໃຊ້ຂອງພະອົງຈະນະມັດສະການພະອົງ. ພວກເຂົາຈະເຫັນພະເຈົ້າໜ້າຕໍ່ໜ້າ ແລະ ຈະມີຊື່ຂອງພະອົງປະທັບຕາໃສ່ໜ້າຜາກຂອງພວກເຂົາໄວ້. ກາງຄືນຈະບໍ່ມີອີກຕໍ່ໄປ, ແລະ ພວກເຂົາຈະບໍ່ຕ້ອງການແສງໂຄມໄຟ ຫຼື ແສງຕາເວັນ, ເພາະວ່າພະຜູ້ເປັນເຈົ້າຈະເປັນແສງແຈ້ງຂອງພວກເຂົາ, ແລະ ພວກເຂົາຈະປົກຄອງດັ່ງກະສັດຢູ່ຕະຫຼອດໄປເປັນນິດ. ຊີວິດຂອງພວກເຮົາຢູ່ໃນໂລກນີ້ອາດຈະແຕກຕ່າງຈາກຄົນອື່ນ, ທຸກຄົນມີຕຳແໜ່ງ ແລະ ຖານະທາງສັງຄົມທີ່ແຕກຕ່າງກັນ. ເຖິງຢ່າງໃດກໍຕາມ, ພະເຈົ້າໄດ້ຊົງກຳນົດຊີວິດຂອງພວກເຮົາໄວ້ໃນອານາຈັກສະຫວັນແລ້ວ. ເມື່ອເວລາແຫ່ງຄວາມເຊື່ອຂອງພວກເຮົາສິ້ນສຸດລົງ, ພວກເຮົາຈະໄປໃສ? ພວກເຮົາຈະເຂົ້າສູ່ອານາຈັກສະຫວັນທີ່ນິລັນ. ໃນອານາຈັກສະຫວັນທີ່ນິລັນ, ພວກເຮົາຈະບໍ່ພຽງແຕ່ເປັນໜຶ່ງໃນປະຊາຊົນແຫ່ງສະຫວັນເທົ່ານັ້ນ. ພະເຈົ້າຊົງກ່າວວ່າພວກເຮົາຈະປົກຄອງດັ່ງກະສັດຕະຫຼອດໄປເປັນນິດ. ເວົ້າງ່າຍໆກໍຄື ທຸກໆຊ່ວງເວລາໃນຊີວິດແຫ່ງຄວາມເຊື່ອທີ່ພວກເຮົາກຳລັງຍ່າງຢູ່ໃນຕອນນີ້ ແມ່ນເວລາທີ່ໄດ້ຊົງປະທານໃຫ້ແກ່ພວກເຮົາໂດຍພະເຈົ້າຜູ້ຊົງປາດຖະໜາໃຫ້ພວກເຮົາປົກຄອງໃນຖານະກະສັດໃນອານາຈັກສະຫວັນ. ໃນຂະນະທີ່ຈົດຈຳເລື່ອງນີ້ໄວ້ໃນຈິດໃຈ, ພວກເຮົາຕ້ອງເອົາຊະນະຄວາມຍາກລຳບາກຂອງມື້ນີ້, ຄວາມໂສກເສົ້າຂອງມື້ນີ້ ແລະ ຄວາມທຸກຍາກຂອງມື້ນີ້, ແລ້ວຈະເປັນຜູ້ທີ່ສາມາດເຂົ້າສູ່ອານາຈັກຂອງພະເຈົ້າໄດ້. ນີ້ແມ່ນເຫດຜົນທີ່ພະຄຳພີທັງ 66 ເຫຼັ້ມປະທານຄຳສັ່ງສອນຫຼາຍຢ່າງໃຫ້ແກ່ພວກເຮົາ ທີ່ວ່າພວກເຮົາບໍ່ຄວນເຮັດແບບນີ້ ຫຼື ພວກເຮົາບໍ່ຄວນເຮັດແບບນັ້ນ. ແລະ ຍັງໄດ້ກ່າວອີກວ່າ ຖ້າພວກເຮົາກາຍເປັນຄົນເຊັ່ນນັ້ນ, ພວກເຮົາຈະສາມາດສືບທອດອານາຈັກທີ່ນິລັນຂອງພະເຈົ້າໄດ້. ທັງໝົດນີ້ມີບັນທຶກໄວ້ຢູ່ໃນພະຄຳພີ. ນັ້ນແມ່ນເຫດຜົນທີ່ພວກເຮົາປະຕິບັດຕາມມື້ພະໃນມື້ນີ້ ຕາມຄຳສັ່ງຂອງພະເຈົ້າ. ສະມາຊິກຜູ້ຍິງໄດ້ໃສ່ຜ້າປົກຫົວຢູ່ເທິງຫົວຂອງຕົນ. ພວກເຮົາຍັງປະຕິບັດຕາມເທດສະການຕ່າງໆອີກດ້ວຍ. ພວກເຮົາເຊື່ອຟັງລະບຽບການແຫ່ງຄຳໝັ້ນສັນຍາໃໝ່ທັງໝົດ ແລະ ປະກາດຂ່າວປະເສີດຢ່າງພາກພຽນ. ສິ່ງທັງໝົດເຫຼົ່ານີ້ທີ່ພວກເຮົາກຳລັງເຮັດຢູ່ໃນຕອນນີ້ ແມ່ນການສະສົມພະພອນເພື່ອອະນາຄົດ ບໍ່ແມ່ນບໍ? ຂໍໃຫ້ເຮົາເປີດໄປພະນິມິດບົດທີ 21 ຂໍ້ທີ 21. ຂໍໃຫ້ມາເບິ່ງໃນບົດທີ 21 ຂໍ້ທີ 21. ທັງ 12 ປະຕູນັ້ນເຮັດດ້ວຍໄຂ່ມຸກ 12 ໜ່ວຍ, ປະຕູແຕ່ລະອັນເຮັດດ້ວຍໄຂ່ມຸກຊະນິດດຽວກັນ. ຖະໜົນໃນນະຄອນເປັນຫຍັງເປັນຄຳບໍລິສຸດໃສຄືແກ້ວ? ຜູ້ຄົນຢູ່ໃນໂລກນີ້ມັກຄຳ ບໍ່ແມ່ນບໍ? ແຕ່ເມື່ອພວກເຮົາໄປສະຫວັນ, ມັນຈະບໍ່ມີປະໂຫຍດ. ຂໍ້ທີ 22. ຂ້າພະເຈົ້າບໍ່ໄດ້ເຫັນພະວິຫານຢູ່ໃນນະຄອນນີ້, ເພາະແມ່ນພະຜູ້ເປັນເຈົ້າ, ພະເຈົ້າອົງຊົງລິດອຳນາດຍິ່ງໃຫຍ່ ແລະ ລູກແກະພະເຈົ້າເປັນພະວິຫານຂອງນະຄອນນັ້ນ. ຂໍໃຫ້ມາເບິ່ງໃນຂໍ້ທີ 23. ຢູ່ໃນນະຄອນນີ້ບໍ່ຕ້ອງການດວງອາທິດ ຫຼື ດວງເດືອນສ່ອງແສງ, ເພາະວ່າສະຫງ່າລາສີຂອງພະເຈົ້າໄດ້ສ່ອງແສງເທິງນະຄອນນີ້ ແລະ ລູກແກະພະເຈົ້າກໍເປັນໂຄມໄຟຂອງນະຄອນນີ້. ຊົນຊາດທັງໝົດໃນໂລກຈະທ່ຽວໄປມາຢູ່ທ່າມກາງແສງແຈ້ງນີ້ ແລະ ບັນດາກະສັດໃນໂລກຈະນຳສະຫງ່າລາສີຂອງຕົນເຂົ້າໄປໃນນະຄອນນັ້ນ. ປະຕູນະຄອນຈະເປີດຢູ່ຕະຫຼອດມື້, ຈະບໍ່ຖືກປິດຈັກເທື່ອ, ເພາະວ່າໃນທີ່ນັ້ນບໍ່ມີກາງຄືນ. ຄວາມຍິ່ງໃຫຍ່ ແລະ ຄວາມຮັ່ງມີຂອງຊົນຊາດທັງຫຼາຍຈະຖືກນຳເຂົ້າມາສູ່ນະຄອນນີ້. ແຕ່ສິ່ງທີ່ເປັນມົນທິນ ຫຼື ຄົນທີ່ເຮັດໃນສິ່ງທີ່ອັບອາຍ ຫຼື ຄົນຂີ້ຕົວະ ຈະເຂົ້າໄປໃນນະຄອນນີ້ບໍ່ໄດ້. ມີແຕ່ພວກທີ່ມີຊື່ຈົດໄວ້ໃນທະບຽນແຫ່ງຊີວິດເທົ່ານັ້ນຈະເຂົ້າໄປໃນນະຄອນນີ້ໄດ້. ພະຄຳພີໄດ້ບອກພວກເຮົາວ່າ ມີແຕ່ພວກທີ່ມີຊື່ຈົດໄວ້ໃນທະບຽນແຫ່ງຊີວິດເທົ່ານັ້ນທີ່ສາມາດເຂົ້າໄປໃນໂລກອັນຮຸ່ງເຮືອງນີ້ໄດ້. ນີ້ແມ່ນແຜນການຂອງໃຜ? ແຜນການຂອງພະເຈົ້າ. ນີ້ຍັງເປັນສິ່ງທີ່ພະເຈົ້າຊົງປະສົງອີກດ້ວຍ ເພື່ອນຳພາພວກເຮົາໄປສູ່ໂລກນີ້ ເພື່ອໃຫ້ພວກເຮົາສາມາດປົກຄອງໃນອານາຈັກສະຫວັນຕະຫຼອດໄປເປັນນິດ. ພະເຈົ້າຈຶ່ງຊົງປະທານຊີວິດຂອງພວກເຮົາເອງໃຫ້ແກ່ພວກເຮົາແຕ່ລະຄົນ. ທຸກໆຄົນມີຈຸດອ່ອນທີ່ພຽງແຕ່ຕົວລາວເທົ່ານັ້ນຮູ້ຈັກໄດ້. ເນື່ອງຈາກພະເຈົ້າຊົງຮູ້ຈັກທຸກສິ່ງ, ພະອົງຈຶ່ງຊົງປະທານຄວາມຍາກລຳບາກເຊັ່ນນີ້ໃຫ້ແກ່ບຸກຄົນນີ້ ເພື່ອເຮັດໃຫ້ລາວເຂັ້ມແຂງໂດຍການແກ້ໄຂສິ່ງທີ່ຜິດພາດ. ຂໍຈົ່ງຈົດຈຳໄວ້ໃນຈິດໃຈອີກວ່າ ພະເຈົ້າໄດ້ຊົງປະທານຊີວິດໃນມື້ນີ້ແກ່ພວກເຮົາ ເພື່ອເຕີມເຕັມສິ່ງທີ່ພວກເຮົາຂາດເຂີນ. ຂ້າພະເຈົ້າຫວັງວ່າພວກທ່ານທຸກຄົນຈະເອົາຊະນະຊີວິດໃນມື້ນີ້ດ້ວຍການເຊື່ອວ່າອານາຈັກສະຫວັນທີ່ນິລັນດຳລົງຢູ່ຢ່າງແນ່ນອນ. ນີ້ແມ່ນເຫດຜົນທີ່ພະຄຳພີເອີ້ນພວກເຮົາວ່າຄົນຕ່າງດ້າວ ແລະ ຊາວອົບພະຍົບຈາກສະຫວັນທີ່ມາສູ່ແຜ່ນດິນໂລກນີ້ ບໍ່ແມ່ນບໍ? ພະຄຳພີໄດ້ບອກພວກເຮົາເຊັ່ນນັ້ນ ບໍ່ແມ່ນບໍ? ຂໍໃຫ້ເຮົາເປີດໄປປຶ້ມເຮັບເຣີບົດທີ 11. ເຮັບເຣີບົດທີ 11 ຂໍ້ທີ 13. ແມ່ນໃນຄວາມເຊື່ອທີ່ຄົນເຫຼົ່ານັ້ນທຸກຄົນໄດ້ຕາຍໄປ. ເຂົາບໍ່ໄດ້ຮັບສິ່ງທີ່ພະເຈົ້າໄດ້ສັນຍາໄວ້, ແຕ່ເຂົາໄດ້ເຫັນ ແລະ ຕ້ອນຮັບເອົາໄວ້ແຕ່ໄກ, ແລະ ເຂົາກໍຮັບຢ່າງເປີດເຜີຍວ່າ ເຂົາເປັນພຽງແຕ່ຄົນຕ່າງດ້າວ ແລະ ຊາວອົບພະຍົບທີ່ເທິງແຜ່ນດິນໂລກນີ້ເທົ່ານັ້ນ. ເທິງແຜ່ນດິນໂລກນີ້ ໝາຍເຖິງຢູ່ໃນໂລກນີ້. ໃນຂະນະທີ່ມີຊີວິດຢູ່ເທິງແຜ່ນດິນໂລກນີ້, ພວກເຂົາເວົ້າວ່າ ໂລກນີ້ບໍ່ແມ່ນເຮືອນຂອງຂ້ອຍ, ບໍ່ແມ່ນບ້ານເກີດຂອງຂ້ອຍ. ພວກເຂົາໄດ້ອະທິບາຍເຖິງຕົນເອງວ່າເປັນຄົນຕ່າງດ້າວ ແລະ ຊາວອົບພະຍົບ. ຂໍໃຫ້ເຮົາມາເບິ່ງຂໍ້ທີ 14. ຄົນທີ່ຍອມຮັບວ່າຕົນເປັນເຊັ່ນນັ້ນ ກໍຊີ້ໃຫ້ເຫັນຢ່າງຈະແຈ້ງວ່າ ເຂົາກຳລັງສະແຫວງຫາບ້ານເມືອງຂອງຕົນ. ເຂົາບໍ່ໄດ້ຄິດເຖິງເມືອງທີ່ເຂົາຈາກມາ, ຖ້າເຂົາຍັງຄິດເຖິງ, ເຂົາກໍຄົງມີໂອກາດກັບຄືນເມືອໄດ້. ແຕ່ເຂົາກັບປາດຖະໜາຫາເມືອງທີ່ດີກວ່ານັ້ນ. ເມືອງທີ່ດີກວ່ານັ້ນແມ່ນຫຍັງ? ຄືເມືອງສະຫວັນ. ອານາຈັກສະຫວັນທີ່ນິລັນຄືເມືອງທີ່ດີກວ່າ, ແມ່ນບ້ານເມືອງທີ່ນິລັນຂອງພວກເຮົາ. ຄົນສ່ວນໃຫຍ່ທີ່ດຳເນີນຊີວິດຢູ່ເທິງໂລກນີ້ບໍ່ຮູ້ວ່າຕົນມາຈາກໃສ ແລະ ພວກເຂົາບໍ່ຮູ້ວ່າຕົນຈະໄປໃສ. ຢ່າງໃດກໍຕາມ, ພະເຈົ້າຊົງຮູ້ຈັກຈຸດເລີ່ມຕົ້ນ ແລະ ຈຸດສິ້ນສຸດຂອງການດຳລົງຢູ່ຂອງພວກເຮົາ. ພະເຈົ້າຜູ້ຊົງຮູ້ຈັກທຸກສິ່ງຊົງບອກພວກເຮົາວ່າບ້ານເກີດທີ່ແທ້ຈິງຂອງພວກເຮົາຢູ່ໃສ. ຖ້າບ້ານເກີດຂອງພວກເຮົາແມ່ນສະຫວັນ, ເປັນຫຍັງພວກເຮົາຈຶ່ງມາສູ່ແຜ່ນດິນໂລກນີ້ຊົ່ວຄາວໃນຖານະຄົນຕ່າງດ້າວ ແລະ ຊາວອົບພະຍົບ? ຢ່າງໃດກໍຕາມ, ພວກເຮົາເຄີຍຢູ່ໃນອານາຈັກສະຫວັນ, ພວກເຮົາມາສູ່ແຜ່ນດິນໂລກນີ້ພຽງເວລາສັ້ນໆຍ້ອນຄວາມບາບຂອງພວກເຮົາ. ແລະ ພະເຈົ້າໄດ້ຈັດຕຽມສະຖານທີ່ນີ້ໄວ້ໃຫ້ພວກເຮົາ, ເພື່ອວ່າຫຼັງຈາກພວກເຮົາດຳເນີນຊີວິດຢູ່ໃນໂລກນີ້ຢ່າງສະຫງ່າງາມ ແລະ ງົດງາມຕາມພະປະສົງຂອງພະເຈົ້າ, ພວກເຮົາຈະສາມາດຊີມລົດອານາຈັກສະຫວັນທີ່ນິລັນອີກຄັ້ງ. ຂ້າພະເຈົ້າຫວັງວ່າພວກທ່ານແຕ່ລະຄົນຈະບໍ່ພາດໂລກອັນຮຸ່ງເຮືອງນີ້. ໃນຂ່າວປະເສີດລູກາໄດ້ກ່າວເຖິງສະຫວັນ ແລະ ນະຮົກ ໃນຄຳອຸປະມາເລື່ອງເສດຖີກັບລາຊາໂລ ບໍ່ແມ່ນບໍ? ເສດຖີຄົນນັ້ນບໍ່ຮູ້ຈັກພະເຈົ້າດີ ແລະ ບໍ່ມີຄວາມເຊື່ອໃນພະເຈົ້າໃນຂະນະທີ່ມີຊີວິດຢູ່ເທິງແຜ່ນດິນໂລກນີ້. ດ້ວຍເຫດນີ້ ລາວຈຶ່ງທົນທຸກທໍລະມານຢູ່ໃນນະຮົກທີ່ນິລັນ. ເມື່ອຂ້າພະເຈົ້າເບິ່ງເຫດການທີ່ໄດ້ບັນທຶກໄວ້ໃນພະຄຳພີ, ຂ້າພະເຈົ້າອະທິຖານວ່າຂໍຢ່າໃຫ້ສະມາຊິກຄອບຄົວແຫ່ງສະຫວັນຂອງພວກເຮົາໄປສູ່ສະຖານທີ່ນັ້ນ. ກ່ຽວກັບອະນາຄົດຂອງພວກເຮົາ, ພະເຈົ້າໄດ້ຊົງປະທານພະຄຳເຫຼົ່ານີ້ໄວ້ໃນພະຄຳພີໃຫ້ແກ່ພວກເຮົາ, ເພື່ອໃຫ້ພວກເຮົາກ້າວໄປສູ່ສະຖານທີ່ອັນຮຸ່ງເຮືອງນັ້ນໃນອະນາຄົດ. ຈຶ່ງມີບາງສິ່ງທີ່ພະເຈົ້າໄດ້ຊົງຈັດຕຽມໄວ້ໃຫ້ພວກເຮົາເຮັດຢູ່ເທິງແຜ່ນດິນໂລກນີ້. ພວກເຮົາຕ້ອງຕິດຕາມທາງນີ້. ຖ້າພວກເຮົາບໍ່ຕິດຕາມທາງນີ້, ພວກເຮົາຈະບໍ່ສາມາດເຂົ້າສູ່ໂລກອັນຮຸ່ງເຮືອງນັ້ນໄດ້. ນີ້ແມ່ນເຫດຜົນທີ່ພະເຈົ້າເອງໄດ້ສະເດັດມາສູ່ໂລກນີ້ ແລະ ຊົງກາຍເປັນລູກແກ່ພະເຈົ້າ ເພື່ອໃຫ້ພວກເຮົາສາມາດຕິດຕາມພະອົງໄດ້. ແຕ່ໃນພະນິມິດບົດທີ 14 ພະຄຳພີບອກໃຫ້ພວກເຮົາເຮັດຫຍັງ? ພະຄຳພີບອກໃຫ້ພວກເຮົາຕິດຕາມລູກແກ່ພະເຈົ້າທຸກທີ່ທຸກບ່ອນທີ່ພະອົງໄປ. ນອກຈາກນີ້, ເມື່ອພວກເຮົາອ່ານຈາກມີກາບົດທີ 4 ຂໍ້ທີ 1, ພວກເຮົາທຸກຄົນຄວນເຮັດແນວໃດເມື່ອພະອົງຊົງສັ່ງສອນສິ່ງທີ່ຢາກໃຫ້ພວກເຮົາເຮັດຕາມໃນສະໄໝສຸດທ້າຍນີ້? ພວກເຮົາຄວນເຮັດທຸກໆສິ່ງຕາມຄຳສັ່ງສອນຂອງພະອົງ. ຍ້ອນຫຍັງ? ພະອົງຊົງນຳພາພວກເຮົາໄປໃສ? ໄປອານາຈັກສະຫວັນທີ່ນິລັນ. ພວກເຮົາຕ້ອງເຫັນໂລກນັ້ນ. ສະມາຊິກຄົນໜຶ່ງໄດ້ເກີດໝາກຢ່າງຫຼວງຫຼາຍໃນມື້ນີ້, ນັ້ນແມ່ນເລື່ອງທີ່ດີ. ສະມາຊິກໄດ້ຢູ່ໃນຄວາມຈິງເປັນເວລາ 10 ປີ ຫຼື 20 ປີ, ນັ້ນກໍເປັນເລື່ອງທີ່ດີ. ແຕ່ສິ່ງທີ່ສຳຄັນບໍ່ແມ່ນວ່າພວກເຮົາຢູ່ໃນຄວາມຈິງດົນປານໃດ ເຊັ່ນ 10 ປີ ຫຼື 20 ປີ. ແຕ່ສິ່ງສຳຄັນແມ່ນມື້ນີ້ພວກເຮົາກຳລັງດຳເນີນຊີວິດຕາມພະປະສົງຂອງພະບິດາຫຼືບໍ່? ພະເຈົ້າຊົງກ່າວວ່າຄວາມຄິດຂອງພະອົງຈະຖືກດຳເນີນການຢ່າງແນ່ນອນ ແລະ ແຜນການຂອງພະອົງຈະສຳເລັດຢ່າງແນ່ນອນ. ແລະ ຊົງກ່າວວ່າພະເຈົ້າໄດ້ຊົງຈັດຕຽມໂລກອັນຮຸ່ງເຮືອງນີ້ໄວ້ໃຫ້ພວກເຮົາ ແລະ ຊົງສະແດງໃຫ້ພວກເຮົາເຫັນວິທີທາງໄປສູ່ອານາຈັກສະຫວັນ. ເຮັບເລີບົດທີ 9. ຂໍໃຫ້ເຮົາມາເບິ່ງຂໍ້ທີ 15 ນຳກັນ. ຂໍໃຫ້ເຮົາມາເບິ່ງໃນເຮັບເລີບົດທີ 9 ຂໍ້ທີ 15. ເພາະເຫດນັ້ນພະຄຣິດຈຶ່ງເປັນ, ໃນທີ່ນີ້ກຳລັງເວົ້າເຖິງພະເຢຊູຄຣິດ. ພະອົງເປັນຜູ້ກາງແຫ່ງຄຳໝັ້ນສັນຍາໃໝ່, ເພື່ອວ່າຜູ້ທີ່ຖືກເອີ້ນເອົາ. ເວົ້າອີກຢ່າງໜຶ່ງກໍຄື ພວກເຂົາແມ່ນບັນດາລູກແຫ່ງສະຫວັນ. ເພື່ອວ່າຜູ້ທີ່ຖືກເອີ້ນເອົາໂດຍພະເຈົ້ານັ້ນຈະໄດ້ຮັບ, ພວກເຂົາຈະໄດ້ຮັບຫຍັງ? ພອນອັນຕະຫຼອດໄປຕາມທີ່ພະເຈົ້າໄດ້ສັນຍາໄວ້. ທີ່ເປັນໄປໄດ້ດັ່ງນີ້ ກໍເພາະໄດ້ມີຄວາມຕາຍຢ່າງໜຶ່ງ, ເຊິ່ງປົດປ່ອຍມະນຸດໃຫ້ເປັນອິດສະຫຼະຈາກຄວາມຜິດທີ່ເຂົາໄດ້ກະທຳເມື່ອຢູ່ໃຕ້ຄຳໝັ້ນສັນຍາທຳອິດ. ພອນອັນຕະຫຼອດໄປຕາມທີ່ພະເຈົ້າໄດ້ຊົງສັນຍາໄວ້ໃນອານາຈັກຂອງພະເຈົ້າ, ເວົ້າງ່າຍໆວ່າ ພະສັນຍາທີ່ຈະຊົງປະທານອານາຈັກສະຫວັນໃຫ້ແກ່ບັນດາລູກຂອງພະອົງ, ບໍ່ແມ່ນບໍ? ເພື່ອທີ່ຈະບັນລຸພະສັນຍານີ້, ພະເຈົ້າໄດ້ຊົງກາຍເປັນຜູ້ກາງແຫ່ງຄຳໝັ້ນສັນຍາໃດ. ພະເຈົ້າຊົງສະແດງບົດບາດເປັນຂົວໂດຍຜ່ານຄຳໝັ້ນສັນຍາໃໝ່ທີ່ຈະສຳເລັດວຽກງານນັ້ນ ຄືພະອົງໄດ້ຊົງສະເດັດມາສູ່ໂລກນີ້ໃນຖານະຜູ້ກາງ. ແຕ່ຜູ້ທີ່ບໍ່ຢູ່ໃນຄວາມຈິງແຫ່ງຄຳໝັ້ນສັນຍາໃໝ່ສາມາດເຂົ້າສູ່ອານາຈັກສະຫວັນທີ່ນິລັນໄດ້ບໍ່? ນີ້ແມ່ນເຫດຜົນທີ່ພວກເຮົາຄວນປະຕິບັດຕາມຄວາມຈິງແຫ່ງຄຳໝັ້ນສັນຍາໃໝ່ຢ່າງພາກພຽນ, ບໍ່ແມ່ນບໍ? ພວກເຮົາປະຕິບັດຕາມມື້ພະປັດສະຄາ ແລະ ເທດສະການແຫ່ງຄຳໝັ້ນສັນຍາໃໝ່. ພວກເຮົາຍັງປະຕິບັດຕາມການຮັບບັບຕິດສະມາແຫ່ງຄຳໝັ້ນສັນຍາໃໝ່ອີກດ້ວຍ. ໂດຍດຳເນີນຊີວິດທີ່ເຊື່ອຟັງຄຳສັ່ງສອນຂອງພະເຈົ້າທັງໝົດ ເພື່ອເຫັນແກ່ອະນາຄົດຂອງພວກເຂົາເອງ ບໍ່ແມ່ນບໍ? ພວກເຂົາທຸກຄົນຕ້ອງເຮັດໃຫ້ດີທີ່ສຸດໂດຍບໍ່ຕ້ອງກຽດຄ້ານ. ຂໍໃຫ້ເຮົາມາເບິ່ງສິ່ງທີ່ພະເຈົ້າໄດ້ຊົງຈັດຕຽມ ແລະ ຊົງສັນຍາໄວ້ໃນຄຳໝັ້ນສັນຍາໃໝ່ ໂດຍເປີດໄປໃນເຢເຣມີຍາບົດທີ 31 ຂໍ້ທີ 31. ຂໍໃຫ້ມາເບິ່ງໃນບົດທີ 31 ຂໍ້ທີ 31. ພະຜູ້ເປັນເຈົ້າກ່າວວ່າ, ເມື່ອເວລານັ້ນມາເຖິງເຮົາຈະເຮັດ, ພະອົງຈະຊົງເຮັດຫຍັງ? ຄຳໝັ້ນສັນຍາໃໝ່ກັບປະຊາຊົນອິດສະຣາເອນ ແລະ ກັບປະຊາຊົນຢູດາ. ເຫດຜົນທີ່ພະເຈົ້າຊົງປະທານຄຳໝັ້ນສັນຍາໃໝ່ໃຫ້ແກ່ມະນຸດຊາດ ກໍເພື່ອໃຫ້ພວກເຂົາສາມາດສືບທອດອານາຈັກສະຫວັນທີ່ນິລັນ. ນີ້ແມ່ນເຫດຜົນທີ່ພະອົງຊົງສະເດັດມາສູ່ໂລກນີ້ດ້ວຍຄວາມຈິງແຫ່ງຄຳໝັ້ນສັນຍາໃໝ່ ບໍ່ແມ່ນບໍ? ຢ່າງໃດກໍຕາມ, ຜູ້ຄົນໄດ້ປະຕິບັດຕາມມື້ພະແຫ່ງຄຳໝັ້ນສັນຍາໃໝ່ບໍ? ບໍ່. ແລ້ວກ່ຽວກັບປັດສະຄາແຫ່ງຄຳໝັ້ນສັນຍາໃໝ່ເດ? ພວກເຂົາມີຊີໂອນແຫ່ງຄຳໝັ້ນສັນຍາໃໝ່ ຫຼື ເທດສະການແຫ່ງຄຳໝັ້ນສັນຍາໃໝ່ບໍ? ຜູ້ຄົນຂອງໂລກບໍ່ໄດ້ປະຕິບັດຕາມສິ່ງເຫຼົ່ານີ້ເລີຍ. ພະສັນຍາທັງໝົດໃນປຶ້ມພະຄຳພີທັງ 66 ເຫຼັ້ມ ແມ່ນພະສັນຍາຂອງພະເຈົ້າທີ່ຊົງປະທານໃຫ້ແກ່ບັນດາລູກແຫ່ງຊີໂອນໃນປັດຈຸບັນນີ້ ບໍ່ແມ່ນບໍ? ດ້ວຍເຫດນີ້ ພວກເຮົາຈຶ່ງກຳລັງປະກາດດ້ວຍຄວາມຕັ້ງໃຈທີ່ວ່າ, ຈົ່ງໄປສູ່ໂລກອັນສະຫງ່າງາມ ແລະ ງົດງາມທີ່ພະເຈົ້າໄດ້ຊົງຈັດຕຽມໄວ້ໃຫ້ພວກເຮົາ ບໍ່ແມ່ນບໍ? ຂໍໃຫ້ເຮົາມາສືບຕໍ່ໃນເຢເຣມີຍາບົດທີ 31. ຂໍໃຫ້ເຮົາໄປເບິ່ງໃນບົດທີ 31 ຂໍ້ທີ 33. ຄຳໝັ້ນສັນຍາໃໝ່ທີ່ເຮົາຈະເຮັດກັບປະຊາຊົນອິດສະຣາເອນຈະເປັນດັ່ງນີ້. ເຮົາຈະຕັ້ງບັນຍັດຂອງເຮົາໄວ້ພາຍໃນເຂົາ ແລະ ຂຽນບັນຍັດນັ້ນໄວ້ທີ່ຫົວໃຈຂອງເຂົາເຈົ້າ. ເຮົາຈະເປັນພະເຈົ້າຂອງເຂົາ ແລະ ເຂົາກໍຈະເປັນປະຊາຊົນຂອງເຮົາ. ພະເຈົ້າຊົງກ່າວວ່າ, ເຮົາຈະຕັ້ງບັນຍັດຂອງເຮົາໄວ້ພາຍໃນເຂົາ. ບັນຍັດນີ້ແມ່ນຫຍັງ? ນັ້ນແມ່ນພະບັນຍັດແຫ່ງຄຳໝັ້ນສັນຍາໃໝ່. ນີ້ກໍແມ່ນແຜນການ ແລະ ການບໍລິຫານຈັດການຂອງພະເຈົ້າທີ່ຈະຕ້ອງສຳເລັດຢ່າງແນ່ນອນ. ຂໍໃຫ້ເຮົາມາເບິ່ງໃນຂໍ້ທີ 34. ຈະບໍ່ມີຜູ້ໃດໃນເຂົາເຈົ້າສັ່ງສອນເພື່ອນຮ່ວມຊາດຂອງຕົນໃຫ້ຮູ້ຈັກພະຜູ້ເປັນເຈົ້າ, ເພາະທຸກຄົນຈະຮູ້ຈັກເຮົາ, ແຕ່ຜູ້ນ້ອຍທີ່ສຸດຈົນເຖິງຜູ້ໃຫຍ່ທີ່ສຸດ. ເຮົາຈະອະໄພ, ພະອົງຈະຊົງໃຫ້ອະໄພຍັງການບາບຂອງເຂົາ ແລະ ເຮົາຈະບໍ່ຈົດຈຳຄວາມຜິດຂອງເຂົາອີກຕໍ່ໄປ. ເຮົາຄືພະຜູ້ເປັນເຈົ້າໄດ້ກ່າວດັ່ງນີ້ແລະ ໂດຍຜ່ານຄຳໝັ້ນສັນຍາໃໝ່, ພະເຈົ້າຈະຊົງໃຫ້ອະໄພ ແລະ ກຳຈັດການບາບທັງໝົດຂອງພວກເຮົາ. ເນື່ອງຈາກຄຳໝັ້ນສັນຍາໃໝ່ເປັນຄວາມຈິງອັນລ້ຳຄ່າທີ່ເຮັດໃຫ້ອະນາຄົດຂອງພວກເຮົາສົດໃສ, ພວກເຮົາຈຶ່ງກຳລັງປະຕິບັດຕາມມື້ພະແຫ່ງຄຳໝັ້ນສັນຍາໃໝ່ ແລະ ປັດສະຄາແຫ່ງຄຳໝັ້ນສັນຍາໃໝ່ ບໍ່ແມ່ນບໍ? ອະນາຄົດທີ່ຖືກປະທານໃຫ້ແກ່ພວກເຮົານັ້ນແມ່ນອະນາຄົດທີ່ງົດງາມຢ່າງແທ້ຈິງ. ນັ້ນແມ່ນອະນາຄົດທີ່ສະຫວ່າງໄສວ. ເຖິງແມ່ນວ່າພວກເຮົາຈະບໍ່ໄດ້ຮັບຕຳແໜ່ງສູງຢູ່ໃນໂລກນີ້, ແຕ່ພະເຈົ້າຊົງກຳລັງອອກແບບອະນາຄົດຂອງພວກເຮົາໃຫ້ເປັນກະສັດແຫ່ງສະຫວັນ. ດັ່ງນັ້ນ, ຂໍຢ່າໄດ້ຍຶດຕິດກັບຊີວິດໃນປັດຈຸບັນນີ້, ແຕ່ຈົ່ງແລ່ນໄປສູ່ອານາຈັກສະຫວັນ. ພະຄຳພີກ່າວວ່າເວລາທີ່ມອບໃຫ້ບຸກຄົນໜຶ່ງແມ່ນ 70 ປີ ຫຼື 80 ປີ ຖ້າຍັງມີເຫື່ອແຮງຢູ່. ນີ້ແມ່ນຊ່ວງຊີວິດໂດຍສະເລ່ຍ. ດັ່ງນັ້ນ, ຜູ້ທີ່ໄດ້ຮຽນຮູ້ຄວາມຈິງແຫ່ງຄຳໝັ້ນສັນຍາໃໝ່ຂອງພະເຈົ້າ ໃນລະຫວ່າງ 70 ຫາ 80 ປີນັ້ນ ແມ່ນໄດ້ຮັບພະພອນຢ່າງແທ້ຈິງ. ຢ່າງໃດກໍຕາມ, ເນື່ອງຈາກມີຜູ້ຄົນຢ່າງຫຼວງຫຼາຍທີ່ຍັງບໍ່ໄດ້ຮັບພະພອນນັ້ນ, ພະເຈົ້າຈຶ່ງຊົງບອກໃຫ້ພວກເຂົາປະກາດຂ່າວປະເສີດນີ້ໃນສາມາເລຍ ແລະ ຈົນເຖິງທີ່ສຸດແຜ່ນດິນໂລກ ບໍ່ແມ່ນບໍ? ຂໍໃຫ້ພວກເຂົາຈົ່ງປະກາດຢ່າງພາກພຽນ. ໂດຍການເຮັດເຊັ່ນນັ້ນ, ຂໍໃຫ້ພວກເຂົານຳຜູ້ທີ່ກຳລັງດຳເນີນຊີວິດຢູ່ໃນໂລກແຫ່ງຄວາມມືດນີ້ໄປສູ່ໂລກແຫ່ງຄວາມສະຫວ່າງ, ເພື່ອວ່າພວກເຂົາຈະສາມາດຍ່າງຈັບມືກັນໄປສູ່ອະນາຄົດທີ່ສະຫວ່າງໄສວນຳກັນ. ພວກເຮົາຢູ່ໃນຄວາມຈິງແຫ່ງຄຳໝັ້ນສັນຍາໃໝ່. ພວກເຮົາຍັງມີພະມານດາແຫ່ງສະຫວັນຜູ້ຊົງເປັນຕົວຈິງຂອງຄຳໝັ້ນສັນຍາໃໝ່. ຖ້າຢ່າງນັ້ນ, ຈະມີສະຖານທີ່ໃດໃນໂລກທີ່ຮຸ່ງເຮືອງຫຼາຍຍິ່ງກວ່ານີ້ອີກບໍ່? ເນື່ອງຈາກນັ້ນເປັນສະຖານທີ່ທີ່ວິເສດ, ພະເຈົ້າຈຶ່ງຊົງແນະນຳໃຫ້ພວກເຮົາຮູ້ຈັກ ບໍ່ແມ່ນບໍ? ພະເຈົ້າຊົງບອກໃຫ້ພວກເຮົາເຂົ້າໄປໃສ? ພວກເຮົາຕ້ອງຟັງສຽງຂອງພະເຈົ້າຜູ້ຊົງຈັດຕຽມອະນາຄົດທີ່ສະຫວ່າງໄສວເຊັ່ນນັ້ນໄວ້ໃຫ້ພວກເຮົາ. ຂໍໃຫ້ເຮົາມາເບິ່ງໃນເຢເຣມີຍາບົດທີ 4 ຂໍ້ທີ 5. ເບິ່ງໃນບົດທີ 4 ຂໍ້ທີ 5. ຈົ່ງເປົ່າແກສັນຍານໄພໄປທົ່ວດິນແດນຢູດາ. ຈົ່ງຮ້ອງສຽງດັງໆອອກມາໃຫ້ຊັດແຈ້ງ. ຈົ່ງບອກຊາວຢູດາ ແລະ ຊາວກຸງເຢຣູຊາເລັມ ໃຫ້ແລ່ນໄປຍັງເມືອງທີ່ມີປ້ອມປ້ອງກັນໄວ້. ເມືອງທີ່ມີປ້ອມປ້ອງກັນໄວ້ນັ້ນຊື່ຫຍັງ? ນັ້ນແມ່ນຊີໂອນ. ຈົ່ງໃຫ້ສັນຍານໄພແກ່ບ່ອນໃກ້ໆພູຊີໂອນ. ຈົ່ງແລ່ນໜີໄປໃຫ້ປອດໄພ. ຢ່າສູ່ໄດ້ຊັກຊ້າ. ພະຄຳພີສັ່ງສອນພວກເຮົາໃຫ້ໄປສູ່ຊີໂອນ ຄືເມືອງທີ່ມີປ້ອມປ້ອງກັນໄວ້ໂດຍໄວ. ຖ້ານັ້ນເປັນພະຄຳຂອງພະເຈົ້າ, ພວກເຮົາຄວນເຮັດແນວໃດ? ຊີໂອນເປັນສະຖານທີ່ທີ່ເປັ່ງປະກາຍ, ຮຸ່ງເຮືອງ ແລະ ວິເສດຢ່າງແທ້ຈິງ. ພະເຈົ້າໄດ້ຊົງປະທານພະພອນແຫ່ງຊີວິດນິລັນ, ຄວາມພົ້ນ ແລະ ພະເມດຕາແຫ່ງການອະໄພບາບໃຫ້ແກ່ພວກເຮົາຢູ່ໃນຊີໂອນ ບໍ່ແມ່ນບໍ? ດຽວນີ້ພວກທ່ານ ແລະ ຂ້າພະເຈົ້າຢູ່ໃນຊີໂອນບໍ? ແມ່ນແລ້ວ, ພວກເຮົາຢູ່ໃນຊີໂອນ. ຂໍໃຫ້ພວກເຮົາຖວາຍຄວາມຂອບພະຄຸນ, ພະກຽດ ແລະ ພະສະຫງ່າລາສີທີ່ນິລັນແດ່ພະເຈົ້າເອໂລຮິມ ຄືພະເຈົ້າພະບິດາ ແລະ ພະເຈົ້າພະມານດາ ຜູ້ຊົງເອີ້ນພວກເຮົາມາສູ່ຊີໂອນ ແລະ ມຸ່ງຄວາມສົນໃຈໃສ່ໃນອະນາຄົດທີ່ໄດ້ທຳນາຍໄວ້ສຳລັບພວກເຮົາຢູ່ສະເໝີ. ຖ້າພວກເຮົາຈົມຢູ່ກັບຄວາມຍາກລຳບາກໃນປັດຈຸບັນ, ໂດຍຄິດວ່າ ຂ້ອຍກຳລັງພົບກັບຄວາມຍາກລຳບາກເຊັ່ນນີ້ ຫຼື ຂ້ອຍກຳລັງທຸກທໍລະມານຈາກຄວາມເຈັບປວດເຊັ່ນນັ້ນ, ພວກເຮົາອາດຈະສູນເສຍອະນາຄົດຂອງພວກເຮົາໄດ້. ຂ້າພະເຈົ້າຫວັງວ່າສະມາຊິກຄອບຄົວແຫ່ງສະຫວັນຂອງພວກເຮົາທຸກຄົນຈະສາມາດເພີດເພີນກັບຊີວິດນິລັນ ແລະ ພະພອນ ໃນອານາຈັກສະຫວັນອັນຮຸ່ງເຮືອງ ບ່ອນທີ່ຈະບໍ່ມີຄວາມຕາຍ, ຄວາມໂສກເສົ້າ ຫຼື ຄວາມເຈັບປວດອີກຕໍ່ໄປ, ແຕ່ຄວາມຊົມຊື່ນຍິນດີ ແລະ ຄວາມສຸກຈະເບັ່ງບານຢ່າງສະຫງ່າງາມ. ບ້ານເກີດຂອງພວກເຮົາຢູ່ໃສ? ເມື່ອທ່ານອ່ານຕັ້ງແຕ່ເຮັບເລີ ບົດທີ 11 ຂໍ້ທີ 13 ມີກ່າວວ່າບ້ານເກີດຂອງພວກເຮົາແມ່ນອານາຈັກສະຫວັນ. ຂໍໃຫ້ພວກເຮົາຢ່າໄດ້ສູນເສຍອານາຈັກສະຫວັນ. ຂ້າພະເຈົ້າຂໍຮ້ອງສະມາຊິກຄອບຄົວແຫ່ງສະຫວັນຂອງພວກເຮົາທຸກຄົນຈົ່ງຖວາຍຄວາມຂອບພະຄຸນ, ພະກຽດ ແລະ ພະສະຫງ່າລາສີທີ່ນິລັນແດ່ພະເຈົ້າພະບິດາ ແລະ ພະເຈົ້າພະມານດາ ທີ່ຊົງສັ່ງສອນຄວາມຈິງແຫ່ງຄຳໝັ້ນສັນຍາໃໝ່ໃຫ້ແກ່ພວກເຮົາ ເພື່ອໃຫ້ພວກເຮົາສາມາດໄປສູ່ອານາຈັກສະຫວັນໄດ້. ຂ້າພະເຈົ້າຂໍຈົບເທດສະໜາຂອງມື້ນີ້ໄວ້ພຽງເທົ່ານີ້. ຂໍຂອບໃຈ.